ຢູ່ບ້ານທາດນີ້ແຫຼະຊຸມເຈົ້າເນາະ. ແມ່ນ ໃນບ້ານທາດ. ທາງນີ້ຈະເປັນນ້ຳສ້າງແກ້ວເນາະ ແຕ່ກີ້ ຊື່ຫຍັງລະຜູ້ສາວ? ຊື່ສີ. ສາວໄທບໍ່? ຍັງໂສດໝົດສອງອັນຄົນເລີຍນີ້. ກາບທັກທາຍສະບາຍດີ FC ທຸກຄົນນະ. ວິດີໂອນີ້ບ່າວວົງກໍມາຢູ່ທີ່ບ້ານທາດນາງລາວ ເມືອງວິລະບູລີ ແຂວງສະຫວັນນະເຂດ ນຳພາພີ່ນ້ອງມາຕິດຕາມຮັບຊົມພາບບັນຍາກາດ ແລະກະວິຖີຊາວບ້ານໃນຍາມແລງໆ ພີ່ນ້ອງ ແລະກະບັນດາຊາວເຂົ້າຂາວສາວງາມເນາະ. ມາປັດຈຸບັນນີ້ເຂົ້າເຂົາເຈົ້າ ນາເຂົາເຈົ້ານີ້ ໂອ້ ຂຽວງາມເລີຍທຸກຄົນເນາະ ຊະອຸ່ມຢູ່ ແລະກະມີວິວທຳມະຊາດທີ່ສວຍງົດ ສົດງົດງາມໄດ໋ ມາເຂດນີ້ເນາະ. ແລ້ວກະຊິພາພີ່ນ້ອງໄປທ່ຽວຊົມພະທາດນາງລາວແດ່ ມື້ນີ້ພີ່ນ້ອງໄດ້ໂອກາດດີເນາະ ນະ ກ່ຽວແຖວນີ້ນະ ໄດ້ມາຮອດປາຍນີ້ ເຮືອນເຂົາເຈົ້າເລີ່ມມາລາມຮອດພີ້ແລ້ວໄດ໋ທຸກຄົນນີ້ ສອງຟາກຂ້າງທາງເນາະ. ນີ້ຈະເປັນທາງຢາງ ໄດ້ທາງຢາງ ໄດ້ນ້ຳໄຫຼໄຟສະຫວ່າງ ນ້ຳກະໄຫຼຕະຫຼອດທຸກຄົນເອີຍ ຖ້າເຂົາບາດ ມີນ້ຳຫົວພາຍໜ້າເຕີເນາະ ມີສັນຍານອິນເຕີເນັດ ມີໄຟຟ້າ ສະດວກສະບາຍ ຫ່າງໄກສອກຫຼີກ. ບ້ານນີ້ເປັນບ້ານທີ່ມີທຳມະຊາດທີ່ສວຍສົດງົດງາມ ແລະກະສາວໆ ພີ່ນ້ອງ ຖ້າເຮົາພົບເຫັນກໍຖືວ່າໂຊກດີມື້ນີ້ເນາະ. ມາຕິດຕາມຮັບຊົມນຳກັນເດີ້ ບ້ານນ້ອງຊົມພູເລີຍທຸກຄົນ ແຕ່ບໍ່ຮູ້ວ່າລາວຊິຢູ່ໃນຮ້ານຫຼືບໍ່ເນາະ. ຊ່ວງໜຶ່ງລາວໄປເຮັດງານນະທຸກຄົນ ກໍບໍ່ໄດ້ມາອັບເດດໃຫ້ພີ່ນ້ອງໄດ້ມາຕິດຕາມຮັບຊົມຕໍ່ເນາະ. ເພື່ອບໍ່ການຊັກຊ້າເສຍເວລາເນາະ ເຮົາໄປຕິດຕາມຮັບຊົມນຳກັນພີ່ນ້ອງເນາະ. ມາຮອດຮ້ານນ້ອງຊົມພູເລີຍທຸກຄົນ ປິດຮ້ານຊ້ຳ ສົງໄສໄປດຳໄຮ່ດຳນາບໍ່ນີ້ ຮະ ບໍ່ເຫັນຊ້ຳທຸກຄົນ. ໂອ້ ເຫັນແຕ່ຮ້ານ. ໂອ້ຍເນາະ ແລ້ວຈ່ອຍພີ່ນ້ອງ ບໍ່ເຫັນຊ້ຳ. ຮ້ານລາວນີ້ຕິດກັບທາງຢາງເລີຍນະທຸກຄົນ ໃຜໄປກາຍມາກາຍມາແວ່ກໍສະດວກສະບາຍ ແລ້ວກໍຊົມວິວທຳມະຊາດພ້ອມທີ່ສວຍສົດງົດງາມເນາະ. ຮອດປັດຈຸບັນນີ້ພີ່ນ້ອງເນາະ ເຮົາມາຫາກ່ອນນະ ເຂົາເຈົ້າກຳລັງເລີ່ມດຳນະ ດຳແລ້ວ. ມາປັດຈຸບັນນີ້ ປ້າ ກໍເຂົ້າເຂົາເຈົ້າຈຸກັນເລີຍທຸກຄົນ ເຂົາເຈົ້າດຳຮ່າງເນາະນີ້ ປ້ອງ ງາມຂະໜາດໃດ. ບ້ານທາດນາງລາວ ເຂົ້າຂຽວຊະອຸ່ມຊຸ່ມພີ່ນ້ອງ ປ່ຽນຈາກທົ່ງນາກາຍເປັນທົ່ງສີຂຽວເນາະ ພີ່ນ້ອງເນາະ. ໂອ້ ສຸດຍອດບັນຍາກາດນະທຸກຄົນເອີຍ. ໄດ້ ອ້ອມລ້ອມດ້ວຍບ້ານເຂົາເຈົ້າທັງໝົດນະ ມີ 100 ປາຍຫຼັງຄາເນາະ ເລບໄປທຸກຄົນເອີຍ. ໂອ້ ພູເຂົາອ້ອມລ້ອມ ທຳມະຊາດນີ້ຖືວ່າສຸດຍອດຂອງບ້ານໜຶ່ງທີ່ສວຍສົດງົດງາມເດ້ທຸກຄົນເດ້. ເຮົາໄດ້ມາເຫັນມາທ່ຽວມາຊົມໝູ່ບ້ານທາດນາງລາວ ເປັນຊົນເຜົ່າຜູ້ໄທ ດິນແດນເຂົ້າຂາວສາວງາມ ສາວຜູ້ໄທເມືອງວັງ ຕົ້ນກຳເນີດ ແລະກະມີສິ່ງສັກສິດຄູ່ບ້ານຄູ່ເມືອງ ນັ້ນກໍຄືພະທາດນາງລາວທຸກຄົນເນາະ ທີ່ເຮົາໄດ້ມາເບິ່ງມາຊົມນະ. ຫຼັງຈາກເຂົາເຮັດນາແລ້ວນະ ເຂົາເຈົ້າເອົາໄມ້ລະໂຄໄວ້ແບບນີ້ເລີຍນະທຸກຄົນ ບໍ່ໄດ້ຍ້າຍໄປບ່ອນອື່ນບ່ອນໄກ ຄືທາງເລີຍ ຄືເຮີນາ ຄືຕານາເຂົານີ້ເນາະ. ເຂົາໄວ້ນີ້ປີໜ້າກະສາມາດເອົາໄປນຳໃຊ້ເຮັດໂຮຍ ຢ້ານໂງ່ກິນອີ່ຫຍັງຕ່າງໆ ຢ້ານໂງ່ກິນເຂົ້າກິນກ້ານະທຸກຄົນ. ໄດ້ ສະດວກສະບາຍ ນ້ຳໄຫຼໄຟສະຫວ່າງເນາະ. ໂອ້ ອັນນີ້ຈະເປັນທາງແຍກຊື່ຕົງໄປນີ້ຈະໄປວັດພະທາດນາງລາວເນາະພີ່ນ້ອງເນາະ ວັດພະທາດນາງລາວ ແລ້ວກໍໄປວັດພະເຈົ້າອົງແສນ ໄປພາຍໜ້າເຕີ ເປັນແຫຼ່ງທ່ອງທ່ຽວໄດ້ທຸກຄົນ ຊື່ໄປຕົງໄປນີ້ເນາະ. ທາງຢາງຈະໄປສຸດຢູ່ຫົວພາຍໜ້າເຕີນະທຸກຄົນນະ. ສ່ວນທາງເບື້ອງຊ້າຍນີ້ຈະເປັນທາງໄປໃສ່ບ້ານໂພນຄຳ ແລ້ວກໍສູ່ເມືອງໄຊບົວທອງ ແຂວງຄຳມ່ວນເນາະ. ໄດ້ ເປັນທາງແດງທຳມະດາ ແຕ່ໄປມາສະດວກສະບາຍ ຖ້າຝົນບໍ່ຕົກຫຼາຍນະທຸກຄົນນະ ຖ້າຝົນຕົກຫຼາຍກະໄປບໍ່ໄດ້ ນ້ຳຖ້ວມທາງເນາະ ຖ້າພາຍຸເຂົ້າ. ອັນນີ້ກໍຈະເປັນຮ້ານຄ້າ ສະດວກສະບາຍທຸກຄົນນະ. ໝູ່ບ້ານແຫ່ງນີ້ເຖິງຈະເປັນຊົນນະບົດ ຫ່າງໄກແຕ່ເຂດບ້ານເມືອງວິລະບູລີມາກໍ ໂອ້ ໄກພໍສົມຄວນເດ້ 80-90 ຫຼັກພຸ້ນເດ້ທຸກຄົນເອີຍ ເນາະ. ການສັນຈອນກໍສະດວກສະບາຍ ເຂດນີ້ເຂົາເຈົ້າແລ້ວໄຮ່ແລ້ວນາເລີຍທຸກຄົນເອີຍເນາະ ນະ. ທາງນີ້ກໍມີບ້ານ ຂ້າມເບື້ອງຂວາເບື້ອງຊ້າຍກໍມີ ພຸ້ນກໍມີ ພີ່ນ້ອງ ເລາະໄປເລື້ອຍໆ ຈະເປັນບ້ານເຂົາເຈົ້າເນາະ ສະດວກສະບາຍເດີທຸກຄົນເດີ. ແລ້ວກະຄ່ອຍໄປຄ່ອຍມາເຂດນີ້ເນາະ ສັດລ້ຽງເຂົາເຈົ້າກໍປ່ອຍເລີຍນີ້ ພວກແບ້ຫຍັງຕ່າງໆ ມີຮອດລົດໂດຍສານນີ້ມາຮອດພີ້ໄດ້ທຸກຄົນເອີຍ. ລະດູຝົນນີ້ເປັນຂີ້ຕົມເນາະ ຈະບໍ່ໄດ້ກິນຂີ້ຝຸ່ນ ຈະບໍ່ໄດ້ກິນຂີ້ຝຸ່ນອີ່ຫຍັງຕ່າງໆໄດ໋ພີ່ນ້ອງເອີຍ. ຊ່ວງນີ້ກໍຊາວບ້ານເຂົາເຈົ້າກໍໄປໄຮ່ໄປນາ ໄປຮົ້ວໄປສວນ ບໍ່ຄ່ອຍມີໃຜຢູ່ເຮືອນໃດ໋ ບໍ່ຄ່ອຍມີໃຜຢູ່ເຮືອນທຸກຄົນເນາະ ມີແຕ່ສັດສາວາສິ່ງນີ້ທີ່ເຮົາເຫັນນີ້ ແລ່ນແຊວໆຢູ່ທຸກຄົນເດີ. ໂອ້ ລົດໂດຍສານມາຮອດເລີຍທຸກຄົນ ສະດວກສະບາຍ. ໂອ້ ບ້ານນີ້ເນາະ ໂອ້ ໂອ້ ຄວາຍເຂົາເຈົ້າລ້ຽງຢູ່ໃນເລີຍທຸກຄົນນະ. ພີ້ຢູ່ລຸຍຢູ່ ນີ້ແຫຼະ ມັນອຸດົມສົມບູນທັງຫຍ້ານີ້ນະ ມັນກິນຮອດຫຍ້ານີ້ທຸກຄົນ ເພັງແອວນີ້ ມັນກິນນີ້. ເຈົ້າບໍ່ລ້ຽງຄວາຍນະ? ໂອ້ ສະດວກສະບາຍ ຄວາຍເຈົ້າພີ້ອີ່ຫຼີເນາະ. ອໍ ແຂນຄໍບັກໃຫຍ່ໜຶ່ງທຸກຄົນເອີຍ. ຄວາຍໂຕບັກໃຫຍ່ ຄວາຍໂຕດຽວຊັ້ນເນາະ. ນີ້ລະບັນຍາກາດພີ່ນ້ອງ ຫຍ້າມັນດົກນະທຸກຄົນເນາະ ມັນກິນ ໂອ້ຍ ສະດວກສະບາຍ ລຸຍພີ້ລຸຍລຸຍຢູ່. ສັດເຂດນີ້ຖືວ່າສະໜຸກສະບາຍໄດ໋ ມັນຫຍ້າຫຼາຍທຸກຄົນເອີຍ. ປູກແບບສະດວກສະບາຍເນາະທຸກຄົນເນາະ. ໂອ້ ມາຊ່ວງນີ້ກໍຈະງຽບສະຫງົບນະທຸກຄົນ ເພາະວ່າບໍ່ຄ່ອຍມີຜູ້ຢູ່ເຮືອນຢູ່ຊານ ເຂົາໄປນາສ່ວນຫຼາຍນະ. ບໍ່ຄືໃນລະດູແລ້ງ ໃນລະດູຝົນແບບນີ້ເຂົາໄປນາ ຄ່ຳໆພຸ້ນເຂົາເຈົ້າຈະມາແຕ່ໄຮ່ແຕ່ນາ. ສ່ວນຫຼາຍກໍເຮັດນາເປັນອາຊີບເນາະ ເຮັດນາເປັນຫຼັກ ເຮັດນາປີເຮົານີ້ແຫຼະພີ່ນ້ອງເນາະ. ກະຈະໄດ້ເຫັນແຕ່ເຮືອນແຕ່ຊານເຂົາເຈົ້າອີ່ຫຍັງຕ່າງໆເນາະ ບໍ່ຄ່ອຍມີໃຜຢູ່ເຮືອນຢູ່ຊານທຸກຄົນເອີຍ. ແລະນ້ຳກໍຈະໄຫຼຕະຫຼອດເລີຍນະ ຜ່າກາງບ້ານນ້ຳ. ມີທົ່ງມີທ່າແຕ່ລະບ່ອນເນາະ. ນີ້ກໍຈະເປັນແບບເຮືອນເຂົາເຈົ້າຫຼາຍແລ້ວ ບໍ່ໄດ້ຊູຢູ່ນີ້ ໃຜກໍບໍ່ຄ່ອຍຢູ່ປານໃດທຸກຄົນເອີຍ. ເປັນທາງແດງທຳມະດາ ນີ້ຈະໄປສູ່ບ້ານນາເຕີ ບ້ານຜາພີລ່າງ ແລ້ວກໍພຸ້ນແຫຼະ ບ້ານໄຮ່ດົງບັງ ອີ່ຫຍັງຕ່າງໆເນາະ. ໄປເລີຍທຸກຄົນເອີຍ ເນາະ. ນີ້ແຫຼະບັນຍາກາດຊົນນະບົດຍາມແລງໆ ເຂດນີ້ ຖືວ່າມີຄວາມສະຫງົບສຸກ ອຸດົມສົມບູນໄປດ້ວຍທຳມະຊາດ ມີພູເຂົາໃຫ້ໄດ້ເບິ່ງງາມໆໄດ໋. ໂອ້ ລົດເຂົາເຈົ້າ ບາງຄົນກໍຍັງຂີ່ລົດຖີບ ອັນນີ້ກໍຂີ່ລົດຈັກ ລົດຖີບໄຟຟ້າທຸກຄົນ ກໍສະດວກສະບາຍໄປອີກແບບເນາະ. ຍາມຄ່ຳໆກໍມາແວ່ນ້ອງສາວແຮັບປີ້ ສາວຄົນງາມຜູ້ໄທເມືອງວັງທຸກຄົນ. ນ້ອງແຮັບປີ້ເນາະ. ຂາຍດີຢູ່ບໍ່? ໂຊກຢູ່ບໍ່? ດີໄປແລ້ວ. ມາສ່ຽງໂຊກນຳນ້ອງສາວແຮັບປີ້ກໍຈັກເທື່ອ ເທື່ອມັນເຮັງເນາະ. ເຮັດແລ້ວແລ້ວບໍ່ດຳນານະ? ຍັງທົ່ງໜຶ່ງ. ໂອ້ ໂອ້ ຫຼາຍທົ່ງແທ້. ນາຫຼາຍທົ່ງແທ້. ສາມ. ສາມເນາະ. ໄດ້ຂາຍດີຢູ່ບໍ່? ຍັງ ຂາຍເຄື່ອງຂາຍຂອງ ຈາກບ້ານທາດ ດີໄປເລີຍ. ໄປໝົດເລີຍ. ອັນນີ້ໄມ່ໄດ້ຂາຍໄປເລີຍ. ບໍ່? ບໍ່ໄດ້ອັນຕິຂອງອ້າຍນີ້? ໄມ່ໄດ້ອັນເດັດເລີຍ. ໂຊກດີຢູ່ເນາະ. ແມ່ເນາະ. ອ້າຍເຫັນເຫຍື້ອງໃນຜານີ້ບັກຫຼາຍໆນີ້. ແມ່ນຢູ່ບໍ່ເຫຍື້ອງ? ໄດ້ຍິນເຂົາເວົ້າຢູ່ບໍ່? ຫຼືວ່າແບ້ບໍ່? ຢູ່ເທິງຜູ້ໃດ ເທິງຜາຜູ້ໃດ? 30. ໂອ້ ມັນຂຶ້ນໄປໄດ້ເຊີບໍ່ນະ? ເອົ້າ ມັນກໍມີທາງຂຶ້ນນີ້. ບໍ່? ຂຶ້ນໄປເຫຍື້ອງຢູ່ເນາະ. ເຫຍື້ອງແລ້ວເນາະ ເຫຍື້ອງໃໝ່. ອໍ ມາເຫັນກໍງາມຄືເກົ່າເນາະ ເຫັນເລີຍກໍໜ້າຮັກຄືເກົ່າ ນ້ອງແຮັບປີ້. ຄົນງາມເຫັນເລີຍກໍງາມ. ບໍ່ ໜ້າທົ່ງນ້ອຍທົ່ງເຫຍື້ອໄປທາງດຽວກັນນີ້ບໍ່ ໜ້າເຈົ້ານະ? ທົ່ງໜຶ່ງຢູ່ບ້ານນາຍົມ ທົ່ງໜຶ່ງຢູ່ນາແຄມບ້ານ ທົ່ງໜຶ່ງຢູ່ເຄືອທຳປອງ. ປາດໂທ້ ໃຜຈະມາເປັນເຂີຍນີ້ຕ້ອງຕຽມໂຕໂລດ ໜ້າໃນທົ່ງຂະໜາດທຸກຄົນ. ໜ້າໃນທົ່ງຂະໜາດເນາະ. ຕຽມໂຕໂລດທຸກຄົນ ເລີ່ມມາເປັນເຂີຍນະ. ມາແວ່ອຸດໜູນລາວໄດ້ນີ້. ລາວເປັນສາວແມ່ຄ້າເດີ ສາວແຮັບປີ້ ພີ່ນ້ອງ ຜູ້ໄທເມືອງວັງ ຢູ່ບ້ານທາດນາງລາວເດີທຸກຄົນ ເມືອງວິລະບູລີເນາະນີ້ເນາະ. ກຳລັງໜ້າຮັກ ໜ້າຮັກນະ ອາຍຸ 10 ປາຍປີ ຮຽນຢູ່ ມ.4 ມ.5 ແລ້ວນະ ມ.5 ມ.6 ນີ້ແຫຼະພີ່ນ້ອງເອີຍ. ກະເຫັນລາວດຸຢູ່ນະ ໄປກາຍມາກາຍກໍບໍ່ໄດ້ຄ່ອຍໄດ້ແວ່ນ້ອງສາວຄົນງາມເນາະ. ຮ້ານລາວນີ້ ໂອ້ຍ ມີຮອດປ້ຳນ້ຳມັນພຸ້ນນະທຸກຄົນນີ້. ໂອ້ຍ ສະບາຍນີ້ ປ້ຳນ້ຳມັນນີ້ ເຄື່ອນຍ້າຍກໍໄດ້ນີ້. ນ້ຳບໍ່ໄດ້ຖ້ວມບໍ່ລະ ມື້ເຊົ້ານີ້? ບໍ່ໄດ້ຖ້ວມ. ລອດແຕ່ແຖວນັ້ນຊື່ບໍ່? ແມ່ນ. ໂອ້ ໂຊກດີຂະໜາດເນາະ ບໍ່ເຄີຍຖ້ວມຕິແຕ່ລະປີນະ. ບໍ່ໄດ້ເຄີຍຖ້ວມ. ໂອ້ ໂຊກດີເດ້ ຮ້ານລາວນີ້ນ້ຳບໍ່ຖ້ວມທຸກຄົນເດ້. ບ້ານນີ້ມັນເປັນບ້ານທີ່ຫ່າງໄກຈາກຕະຫຼາດຕະຫຼີເນາະ ຈະມີເຄື່ອງປູກຂອງຝັງຫຼາຍທຸກຄົນ ເຂົາເຈົ້າປູກໄວ້ກິນເອງເນາະ. ບໍ່ວ່າຊິເປັນໝາກໄມ້ ໝາກຕອກ ສວນຜັກ ສວນຫຍ້າ ມີຄູ່ເຮືອນເລີຍທຸກຄົນ ເກືອບວ່າຄູ່ເຮືອນເນາະ. ປາ ໄປທາງໃດເນາະ ມັນກະແສນນັ້ນນະ ໄປຫາເອົາບໍ່? ຮະ ໄປຫາເອົາບໍ່ແຖວນີ້ນະ? ເອົ້າ ຍັງໄດ້ໜໍ່ໄມ້ກະແສນກິນຢູ່ເນາະ. ເຂົາເຈົ້າໃບໜໍ່ໄມ້ກະແສນຢູ່ເທິງພຸ້ນທຸກຄົນ ມີໜໍ່ໄມ້ກະແສນກິນຢູ່ໃດແຖວນີ້ໃດ ເນາະ. ເຂົາຢ້ານແບ້ເຫົ່ານີ້ ເຂົາເຮັດໂຮຄັກໆ ທຸກຄົນນະ. ນີ້ຂ້າງນີ້ກະບໍ່ວ່າຈະເປັນກົກໝາກເຫາະໝາກຫຸ່ງເນາະ ກົກໝາກຂິດໝາກເຜັດທຸກຄົນເດີ. ເຕີ ແລ້ວກໍໂຊກດີມາມື້ນີ້ກໍຝົນບໍ່ຕົກທຸກຄົນເອີຍ. ຄ່ຳປານນີ້ເຂົາເຈົ້າມາແຕ່ນາແລ້ວທຸກຄົນນະ ມາກໍຂຶ້ນນຳທຸກຄົນເອີຍ. ລົດໄຖນາຄູໂບຕ້າ ມາແຕ່ປະເທດໄທພຸ້ນໄດ໋ນີ້ທຸກຄົນເອີຍ. ມັນໃຊ້ໄດ້ຫຼາຍຄົນນະທຸກຄົນນະ. ນີ້ກໍເປັນເຮືອນບູຮານເນາະ ຍັງມີໃຫ້ເບິ່ງໃຫ້ຊົມໃຫ້ເຫັນຢູ່ທຸກຄົນ. ທ້ອງຟ້າຄຶ້ມທັງນັ້ນ ທັງຄຶ້ມທັງແດດນະ ຝົນຊິຕົກແນ່ພີ່ນ້ອງເອີຍ. ສາຍນ້ຳທີ່ໄຫຼບໍ່ເຄີຍຂາດ ໄຫຼຕະຫຼອດ 24 ຊົ່ວໂມງ ໄຫຼຕະຫຼອດແລ້ງຕະຫຼອດຝົນ ໄຫຼຕະຫຼອດປີ ທີ່ບ້ານທາດນາງລາວທຸກຄົນນະ. ສະດວກສະບາຍຫຼາຍໆຢ່າງມາບ້ານນີ້ເນາະ ມີທິວທັດທຳມະຊາດທີ່ສວຍງາມ. ມື້ນີ້ກໍໂຊກດີແດດພີ່ນ້ອງ ແລ້ວກໍກົງກັບວັນສິນເນາະ ເຮັດໃຫ້ຊາວບ້ານເຂົາເຈົ້າລົງມາກາບບູຊາ ຊົນເຜົ່າຜູ້ໄທ ຊົນເຜົ່າບລູໄກໆກໍມາເນາະ ຫຼາຍຊົນເຜົ່າຊົນຊາດ. ນີ້ຈະເປັນທາງເຂົ້າກາບໄຫວ້ຂໍພອນພະທາດນາງລາວຢູ່ພຸ້ນພີ່ນ້ອງ. ນີ້ກໍວັດພະທາດນາງລາວຄືກັນເນາະ ວັດພະທາດນາງລາວ ພົມມາລາມທຸກຄົນ. ມີແຄນໃຫຍ່ເນາະ. ດຽວເຮົາເຂົ້າໄປກັນເລີຍ ບ່ອນແນວກາບບູຊາ ຄືຂັນໝາກເບັງດອກໄມ້ຢູ່ພຸ້ນພີ່ນ້ອງເນາະ. ເຮົາໄປຕິດຕາມຮັບຊົມກັນເລີຍທຸກຄົນເອີຍ. ລະຫວ່າງທາງເຂົ້ານີ້ກໍຈະເປັນບ່ອນນັ້ນ ໂມ້ເອົານັ້ນນະພີ່ນ້ອງນະ ໂມ້ ຫຼືວ່າຊື້ເນາະ ຂັນໝາກເບັງ ຫຼືວ່າທູບທຽນອີ່ຫຍັງຕ່າງໆ ບໍ່ວ່າຊິທັງພາຍໃນ ແລະ ຕ່າງປະເທດມາເນາະ ກາບໄຫວ້ກາບບູຊາຂໍພອນນຳພະທາດນາງລາວ. ຝົນຕົກ ເຂົາເຈົ້າກໍບໍ່ຄ່ອຍໄດ້ລົງມານີ້ພີ່ນ້ອງ ຫຼິ້ນສະຫຼາຍຢູ່ໄປຮອດພຸ້ນແລ້ວພຸ້ນ. ໂອ້ ເນາະ ດຽວເຮົາເອົາບຸນນຳກັນມື້ນີ້ພີ່ນ້ອງເອີຍ. ມື້ນີ້ແມ່ເຖົ້ານີ້ຄືຢູ່ຜູ້ດຽວເລີຍ ຢູ່ບໍ່ໄກໆນີ້. ຝົນຕົກເຂົາບໍ່ໄດ້ລົງເນາະ ມາຕອນແລງພັດແດດ. ໂອ້ ຊື້ອັນທູບນີ້ອັນໜຶ່ງ ເລືອກກໍໄດ້ເນາະ. ບໍ່ໄດ້ມາເຫິງແລ້ວ ມາຂໍພອນເພິ່ນກ່ອນ. ຂໍພອນນຳເພິ່ນແດ່. ຂອບໃຈຫຼາຍໆເນາະ. ຕົວໃດກໍໄດ້ເນາະ. ເອົາຕົວໃດຕາມໃຈມັກ ເລືອກກໍໄດ້ ໃຈຕາມເດີ. ຂອບມຸກຂອບໃຈ ຂອບໃຈກັນ. ໂມ້ບຸນຊ່ຳມີພີ່ນ້ອງ ທຳບຸນຊ່ຳໄດ້ເນາະ. ດຽວເຮົາເຂົ້າໄປກັນເລີຍທຸກຄົນເນາະ. ຖ້າວ່າຊ່ວງບ່າຍ 2 ບ່າຍ 3 ນີ້ ໂອ້ ຫຼາຍຄົນເດ້ພີ່ນ້ອງມານີ້ເນາະ. ອັນນີ້ມັນຄ່ຳແລ້ວ ກໍຊິບໍ່ຫຼາຍປານໃດນະ ພີ່ນ້ອງມານະ. ສັດທາຂະໜາດໃດ ພະທາດນາງລາວນີ້ທຸກຄົນເດ້. ຫວ່າງນີ້ຈະເປັນບໍລິເວນບ່ອນຈອດລົດນະທຸກຄົນນະ ເນາະ ກວ້າງຂວາງ. ທາງໃນຈະເປັນກຳແພງອ້ອມພະທາດນາງລາວເລີຍນະທຸກຄົນນະ ເນາະ ກວ້າງຂວາງ ຫຼູຫຼາສະດວກສະບາຍໄດ໋ທຸກຄົນເນາະ. ແລ້ວກະທົ່ງນາ ມີທົ່ງນາຂຽວຊະອຸ່ມລະດູການນີ້ເນາະ. ມື້ກ່ອນນະນ້ຳຖ້ວມແຖວນີ້ ຖ້ວມລາດໄປຊື່ໆນະທຸກຄົນນະ ປະມານ 2 ຊົ່ວໂມງມັນກໍລົງ ໄດ້ ຖ້ວມແບບກະທັນຫັນຊື່ໆ ພໍດີປັດເປົ່າ ນ້ຳກໍບໍ່ຫຼາຍປານໃດນະ ແບບລາດໄປແລ້ວກໍແລ້ວທຸກຄົນເອີຍ ບໍ່ເຄີຍຖ້ວມເລີຍເນາະ. ນີ້ແຫຼະນີ້ ບັນຍາກາດງຽບສະຫງົບ. ຝົນຕົກລັດທາງສ່ວນຫຼາຍ ຄັນບໍ່ຕົກລັດທາງນະ ໂອ້ ຊາວບ້ານຜູ້ໄທເຂດນີ້ມາສັດທາກາບໄຫວ້ຂໍພອນນີ້ຫຼາຍໆໄດ໋ ພີ່ນ້ອງເນາະ. ນີ້ຈະເປັນອັນດິນຈີ່ນີ້ພີ່ນ້ອງ ເພິ່ນສ້າງຂຶ້ນເນາະ ຈະມີການວາງແຜນຢ່າງດີເລີຍ. ປັດຈຸບັນນີ້ການຊ້າງງາກ່ຽວກໍຈະຢູ່ທາງພຸ້ນພີ່ນ້ອງ. ດຽວບາດແລ້ວເຮົາຈະໄປເບິ່ງໄປຊົມນຳກັນເນາະ ພີ່ນ້ອງເອີຍ. ສຸດຍອດວິວທຳມະຊາດທີ່ສວຍງາມເນາະ. ຖ້າເຮົາໄດ້ມາສຳຜັດກັບເມືອແລ້ວກໍຄິດຮອດຜູ້ເລີທີ່ຢູ່ພາຍໃນ ແລະ ຕ່າງປະເທດ ຫຼື ຢູ່ຝັ່ງໄທເນາະ ບໍ່ເຄີຍມາກາບຂໍພອນພະທາດນາງລາວ ຫຼືວ່າບໍ່ເຄີຍມາບ້ານທາດນາງລາວ ເມືອງວິລະບູລີ ພີ່ນ້ອງ ກົກເຄົ້າຂອງເຜົ່າຜູ້ໄທ ມາຕິດຕາມຮັບຊົມໄດ້ເນາະ ຫຼືມີແນວຕິຊົມ ຫຼືຄອມເມັນແນວເລີກະ ຄອມເມັນເຂົ້າມາໄດ້ທຸກຄົນເນາະ. ໂອ້ ຍ່າກໍຫາກະມາເນາະ. ໂອ້ ໄດ້ຕັ້ງສະຫງ່າລະຫວ່າງກາງຫຸບເຂົາ ຂ້າງນີ້ກໍຈະເປັນຫຸບເຂົາທຸກຄົນເນາະ ແລະກະຂ້າງນີ້ກໍຈະເປັນພູເຂົາ ພູເຂົາອ້ອມລ້ອມ. ຫຍັບໄປທາງພຸ້ນກໍຈະເປັນແມ່ນ້ຳເຊນ້ອຍໄຫຼເນາະ. ຖືວ່າເປັນເຂດທີ່ອຸດົມສົມບູນ ເປັນຮາບພຽງບ່ອນເພິ່ນສະຖິດຢູ່ເນາະ ຕັ້ງສະຖິດຢູ່ສິ່ງສັກສິດນີ້ເນາະ ພີ່ນ້ອງເອີຍ. ບັນດາສາວໆເຂົາເຈົ້າກໍລົງມາຂໍພອນພີ່ນ້ອງ ກາບເອົາແຕ່ສິ່ງດີໆ ສິ່ງສັກສິດເນາະ ບໍ່ວ່າແຕ່ເປັນຜູ້ນ້ອຍຜູ້ໃຫຍ່ ຜູ້ຫຼັກຜູ້ໃຫຍ່ ເພິ່ນກໍຈະແນະນຳ. ແຕ່ວ່າມາເຂົ້າຂອບເຂດນີ້ ຜູ້ຍິງຈະຕ້ອງໄດ້ນຸ່ງສິ້ນເດ້ພີ່ນ້ອງ ຫ້າມເດັດຂາດເດ້. ເພິ່ນຈະຕ້ອງໄດ້ນຸ່ງສິ້ນເດ້. ຊາວບ້ານເຂົາເຈົ້າກຳລັງທະຍອຍກັນລົງມານະທຸກຄົນນະ. ໄດ້ພີ່ນ້ອງເອີຍ. ໄຄແຕ່ມັນແດດມື້ນີ້ເນາະ. ແມ່ນ. ມື້ກ່ອນນ້ຳຖ້ວມ. ມື້ນີ້ພັດແດດໄດ້. ເອີ ມື້ນີ້ນີ້ບໍ່ມີຖ້ວມແລ້ວມື້ນີ້ ເປັນມື້ກາລະບູຊາເພິ່ນ. ໂອ້ຍ ແຮ່ງສັກສິດ. ຄັນຈະຖາມເຂົາເຈົ້າກໍຢ້ານຕັດບົດ ຄັນເພິ່ນກຳລັງອະທິຖານຢູ່ພີ່ນ້ອງ ຜູ້ສາວ. ໃນບັນຍາກາດນີ້ ຂ້າງນັ້ນຈະເປັນບ່ອນໂມ້ບຸນ ຄົນໂມ້ສ້າງສາໃນວັດວາອາຮາມເນາະ ນະ. ຕັ້ງຢູ່ສະຫງ່າຜ່າເຜີຍ ຮາບພຽງດີເນາະ. ນີ້ແຫຼະຄືບັນຍາກາດທີ່ເຮົາໄດ້ມາແລ້ວ ເຮົາອົບອຸ່ນໃຈທັງກາຍທັງໃຈພີ່ນ້ອງເນາະ. ໄດ້ບຸນໄດ້ກຸສົນສ້າງໄວ້ຫຼາຍໆພີ່ນ້ອງ ມັນອີ່ມອົກອີ່ມໃຈເນາະ ເວລາເຮົາມາ. ໄດ້ ຖ້າມັນບໍ່ຄ່ຳນີ້ຈະຫຼາຍເດ້ນີ້ນະ. ຖ້າມັນບໍ່ຄ່ຳນີ້ຈະຫຼາຍຂະໜາດພີ່ນ້ອງເອີຍ ຊາວບ້ານເຂົາເຈົ້າມາເນາະ. ຢູ່ບ້ານທາດນີ້ແຫຼະເຈົ້າເນາະ. ແມ່ນ ໃນບ້ານທາດສົດໆເລີຍນີ້. ໂອ້ຍ ຄົນດັງບ້ານທາດເດ້ນີ້ ຄົນດັງບ້ານທາດພີ່ນ້ອງເອີຍ. ຕື່ນແຕ່ເຊົ້າເດີ ດັງໄຟໜຶ້ງເຂົ້າ. ຄືຂາຍດອກໄມ້ແມ່ນບໍ່? ຂາຍດອກໄມ້. ມາແຕ່ບ້ານເລີຜູ້ສາວ? ມາແຕ່ບ້ານແກ້ວວິໄລ. ບ້ານແກ້ວວິໄລ. ໂອ້ ມາສອງຄົນ? ສອງເອື້ອຍນ້ອງ. ສອງເອື້ອຍນ້ອງເລີຍ. ໂອ້ ຜູ້ເລີເປັນເອື້ອຍເປັນນ້ອງນີ້? ເຮົາເປັນເອື້ອຍ ຜູ້ໜຶ່ງເປັນນ້ອງ. ເອົ້າ ແມ່ນບໍ່? ຂ້ອຍຄິດວ່າເຈົ້າເດ້ເປັນນ້ອງນະ. ໂອ້ ມາແຕ່ເລີວ່າ ບ້ານແກ້ວວິໄລ. ຊື່ຫຍັງລະຜູ້ສາວ? ຊື່ສີ. ສາວສີ ສີບຸນເຮືອງບໍ່? ສີນັ້ນເລີຍເຈົ້າ. ສີວຽງຈັນ. ສີວຽງຈັນ. ໂອ້ຍ ເດົາຜິດແລ້ວເນາະ ຊື່ເລກບໍ່ຖືກ. ມາແຕ່ບຸນຖິ່ນບໍ່? ເຂົາກໍໄດ້ມາ. ກໍໄດ້ມາ. ໄປເຮັດວຽກບໍ່ ຫຼືວ່າຢູ່ບ້ານເລີຍ? ບໍ່ ຫາກໍມາແຕ່ຢູ່ບ້ານ. ເວລາ ຫາກໍມາແຕ່ຢູ່ບ້ານ. ແລ້ວລະດຳໄຮ່ດຳນາ? ດຳນາ ຫາກັນແລ້ວ. ຫາກັນແລ້ວ. ຍັງ ຄືມີເວົ້າຜູ້ໄທເລີຍເດ້ເນາະ ຄືປ່ຽນແປງເລີຍ. ເຈົ້າໄປຢູ່ຊິເລີມາ? ກັບຜູ້ໄທເດ້. ຜູ້ໄທບໍ່? ຢູ່ຄ້າຍໆ ຢ້ານວ່າອໍລະວຽງ. ເວົ້າແນວເລີຊະ. ໂອ້ ສາວສີ ພີ່ນ້ອງ ມາເຫັນສາວຜູ້ໄທເມືອງວັງ ເຊັ່ນເກົ່າເຊັ່ນເຄີຍເນາະ. ຈູມາດຸຢູ່ເນາະ ຊຸມເຈົ້າຢູ່ເຄີຍເນາະ. ໂອ້ ບໍ່ໄດ້ມາດຸເດ້. ດົນໆຈະໄດ້ມາເທື່ອໜຶ່ງ. ມື້ເລີວ່າງເວະກໍໄດ້ໂອກາດແລ້ວກໍມາເນາະ. ຍາມຄ່ຳແລງພີ່ນ້ອງ. ເວົ້າຄືບໍ່ໄດ້ ບາງເທື່ອກໍເວົ້າບໍ່. ອັນນັ້ນແຫຼະ ຂ້ອຍກໍຈົນງົງ. ເອົ້າ ມັນກໍຫຼົງເດ້ ຢູ່ແຕ່ສະຫວັນເຖິກເວົ້າ. ໄປຢູ່ສະຫວັນ. ເຮັດວຽກຢູ່ສະຫວັນ. ໂດຍ. ນີ້ແຫຼະຄວາມຈົບຄວາມງາມຂອງຜູ້ໄທພີ່ນ້ອງ ນຸ່ງສິ້ນໄໝແຜ່ເບງບາຍ. ຈົບງາມແຕ່ໄດ້ສາວຜູ້ໄທເນາະ ມາວັດມາວາ ຫຼືວ່າໄປງານບຸນອີ່ຫຍັງຕ່າງໆເນາະ. ງານບຸນບັ້ງໄຟບັ້ງເລີເຈົ້າມາບໍ່? ມາ. ມາ. ໂອ້ຍ ຄືບໍ່ເຫັນເນາະ. ຄົນລະແຈ ຄົນລະແຈຈັກເນາະ. ເຫັນຊິມາຢູ່ບໍ່? ບໍ່ເຄີຍເຫັນນະເນາະ. ຍ່າງເລາະຈົນໂທເນາະ. ຍ່າງເລາະຈົນໂທ ຈົນຮອບເມີຍ. ມາຕັ້ງແຕ່ 7 ໂມງເຊົ້າຈົນຮອດ 7 ໂມງແລງ. ເຮົາມາກໍຄ່ຳແລ້ວ. ຄ່ຳແລ້ວ. ໂດຍ. ມາແລ້ວເຂົາຈູດບັ້ງໄຟໝົດເລີຍ. ຍັງ. ຍັງຢູ່. ປະມານ 2-3 ໂມງນີ້. ຈັກປີແລ້ວເຈົ້າ? 21. ສະບາຍດີຜູ້ສາວ. ແລ້ວອີ່ມອົກອີ່ມໃຈເນາະ ມາງານບຸນເນາະ. ດຳນາແລ້ວ. ມາອັນຂໍພອນ. ແລ້ວ. ຍັງໂສດໝົດສອງອັນຄົນເລີຍນີ້. ເຈົ້າສອງ. ວ່າ ໂອ້ ຢູ່ຊິເລີ ທາງເລີເຫີນ ບ້ານແກ້ວວິໄລ. ຢູ່ເຄືຕະຫຼາດ. ເຄືຕະຫຼາດ ຫຼັງຕະຫຼາດບໍ່? ກາຍຫຼັງຕະຫຼາດໄປ. ກາຍຫຼັງຕະຫຼາດໄປທາງເຕີບໍ່ ຫຼືທາງເໜືອ? ມັນຊິແຍກແລ້ວມັນແວ່ເຮົາທາງ ທາງເບື້ອງຂວານີ້. ເຮົາຊິເຂົ້າຕະຫຼາດແລ້ວເບື້ອງຂວານີ້. ຈະວ່າເຄີຍໄປໄປຈັກແຖວນະ ໄປຕອນຍາມບຸນເນາະ ບຸນບັ້ງໄຟ. ແມ່ນ ຢູ່ແຖວນັ້ນແຫຼະ. ໄປຢູ່ ໄປນຳມັນໝູ່ກອງດອກ ບໍ່ຈື່ດອກວ່າຢູ່ວັງເລີ. ຊື່ຫຍັງເລີເຈົ້າ? ຊື່ຄຳ. ຄຳ. ໂອ້ ສາວຄຳ ສາວສີ ຍັງຮຽນຢູ່ບໍ່ ຫ້ອງເລີແຫຼະ? ເອາະແລ້ວ. ເອາະແລ້ວ. ອອກໄປເຮັດວຽກພີ້ເລີ? ໄປຫາເງິນ. ໄປຫາເງິນ. ໂອ້ ຫາກະມາບໍ່ນີ້? ມາເຫິງແລ້ວ. ມາເຮັດວຽກຢູ່ຕະຫຼາດ. ມາດຳນາບໍ່? ໂດຍ. ມາຂາຍເຄື່ອງຢູ່ຕະຫຼາດ. ໂດຍ. ຂາຍຊື່ເລີ ອ້າຍຄືບໍ່ເຫັນເຄື່ອງລົງຢູ່ມື້ນີ້ກະ? ຢູ່ ມື້ນີ້ມີໄດ້ລົງ. ບັງເອີນແທ້ເນາະ ລົງມື້ດຽວກໍບໍ່ໄດ້ນັ້ນຊ້ຳ. ໄປດຳນາ. ແຕ່ເກົ່າຂ້ອຍລືມຢູ່ ເຂົານັກແສງຢູ່ບ້ານແກ້ວວິໄລບໍ່ ຫຼືນາແອະນັກແສງຢູ່ທາງພີ້ນະ ໃກ້ໂຮງຮຽນນີ້. ແສງແລ່ນລົດໂດຍສານ. ບໍ່ນະ ລາວນັ້ນແຫຼະ ລາວເຮັດວຽກຢູ່ບໍ່ຄຳເດ້ ຂັບລົດ ຂັບລົດຢູ່ບໍ່ນະ. ຮ້ານເຮືອນລາວກໍຕໍ່ໜ້າໂຮງຮຽນນີ້ເດ້. ພີ່ນ້ອງເຂົານາງນີ້ ພີ່ນ້ອງເຂົາ ແສງເຂົາດອນ. ບໍ່ແມ່ນ ດອນບໍ່ ຊື່ນ້ອງລາວນະ ນ້ອງລາວໄດ້ລູກສອງສາມຄົນນະ ຂ້ອຍກໍບໍ່ຈື່. ປະມານນີ້ແຫຼະ ປະມານ. ເດ້ ເຮືອນເຂົາເຈົ້າກໍເລ່ນໆ ພີ່ນ້ອງເຂົາໝົດລະ ທາງເມືອງຂວານີ້ ໃກ້ເຮືອນຈານເປັດນະ ແຖວນັ້ນນະ. ເອົ້າ ເຮືອນຈານເປັດ ມີຮູ້ຈັກນະເສີ. ເອົ້າ ຈານເປັດລາວ ດຽວນີ້ລາວໄປເຮັດວຽກຫຍັງ ລະເບີດບໍ່ ເຮັດວຽກຫຍັງ ເປັນຄູແລ້ວ ກັບມາຄູອີກແລ້ວ ຄືວ່າ ລືມກັນຢູ່ ລືມໆກັບຂ້ອຍຢູ່. ອີ່ບົກອີ່ເຈີແລ້ວນີ້ເນາະ ມາເຫັນຜູ້ສາວຜູ້ໄທເມືອງວັງງາມ ເຊັ່ນເກົ່າເຊັ່ນເຄີຍພີ່ນ້ອງ. ທັງເອື້ອຍທັງນ້ອງ. ເຈົ້າເປັນເອື້ອຍລາວເນາະ? ບໍ່ ຮະ ເປັນນ້ອງ? ເປັນນ້ອງ. ຈັກເພິ່ນເລີຍເປັນເອື້ອຍເປັນນ້ອງ ບໍ່ຮູ້ເລີຍ ເວົ້າກະ ມັນຊ່ຳດຽວເນາະ. ຜູ້ນັ້ນເປັນເອື້ອຍ ຜູ້ນີ້ເປັນນ້ອງ. ເອື້ອຍສ່ວນຫຼາຍເປັນທີ່ຈະເລີກກັບເອື້ອຍນ້ອຍເນາະ. ຕ່າງກັນ ໃຫຍ່ກວ່າຈະເປັນອັນ ຂອບໃຈຫຼາຍເດີ ໃຫ້ສຳພາດໂອ້ລົມ. ໂອ້ຍ ສາວໂສດພີ່ນ້ອງ ສາວພະທາດເມືອງວັງ ມາຍາມໃດກໍງາມ ຍາມໃດກໍມີແຕ່ຜູ້ສັບໆ ເມີແລ້ວບັດນີ້ເນາະ. ຂອບໃຈຫຼາຍໆ. ນີ້ໂລດແຫຼະ. ທຸກຄົນ ບາດນີ້ເຮົາກໍຊິໄດ້ຕັ້ງຈິດອະທິຖານເນາະ ຍ່າງສາມຮອບທຸກຄົນເນາະ. ຫວ່າງນີ້ກໍຈະມີຫີນຄຳ ຫີນເພັດ ຫີນພອຍຫຍັງຕ່າງໆ ທີ່ເພິ່ນເອົາມາກາບບູຊາ ມາຖວາຍນີ້ພີ່ນ້ອງເນາະ. ຫີນຄຳ ຫີນເງິນ ຫີນຄຳ ເມືອງວິລະບູລີນີ້ຈະມີໝົດທຸກຢ່າງເລີຍທຸກຄົນເອີຍເນາະ. ກ້ອນນີ້ແຮງເຍີະກວ່າໝູ່ເລີຍນີ້ ໄດ້ທຸກຄົນເດີ ຫີນເພັດ ຫີນພອຍຫຍັງຕ່າງໆເນາະ. ພີ່ນ້ອງເອີຍ ດຽວເຮົາໄປກ່ອນພີ່ນ້ອງເນາະ. ນີ້ຈະເປັນນ້ຳສ້າງແກ້ວເນາະ ແຕ່ກີ້ໜ້າຈະບໍ່ເຄີຍບົກແຫ້ງຈັກເທື່ອ ເປັນສິ່ງສັກສິດໜຶ່ງ ຫຼືວ່າເອີ້ນວ່າຮູບພະຍານາກ ຫຼືອົງພະຍານາຄາຫຍັງຕ່າງໆນະທຸກຄົນນະ ເນາະ. ດຽວນີ້ຈະເຕັມເລີຍ ໃສງາມທຸກຄົນເນາະ. ເວລາຕັກເພິ່ນຈະໃຊ້ບາດເນາະ ຕັກທຸກຄົນ. ກັບວິວທຳມະຊາດທີ່ສວຍງາມ ດົນໆນະ ເຮົາຈະໄດ້ໂອກາດມາ. ສ່ວນຫຼາຍກໍຈະເປັນລະດູແລ້ງ ລະດູຝົນນີ້ກໍບໍ່ຄ່ອຍໄດ້ມາທຸກຄົນເນາະ. ທາງເຂົ້າຈະມີສີ່ທິດນະທຸກຄົນນະ ໄປຂ້າງໃດກໍໄດ້ໝົດທຸກຄົນເດ້. ຫວ່າງນີ້ຈະເປັນຫວ່າງອັນ ຈູດທູບທຽນຫຍັງຕ່າງໆເນາະ. ມັນຈະມີທຽນໃບໃຫຍ່ຢູ່ໃນສອງພາກຂ້າງນີ້ທຸກຄົນເດ້. ຖ້າວ່າຄົນຫຼາຍເຂົາຈະຈູດຫຼາຍບ່ອນເນາະ. ໂອ້ ກຳລັງມາວະນີ້ ໃນຊາວບ້ານຜູ້ໄທເຂດນີ້ ຕັ້ງແຕ່ນ້ອຍໆ ເຂົາເຈົ້າມາເລີ່ມເຂົ້າວັດພຽງແຊວໆນີ້ ຈູດ ໂອ້ ຫຼາຍ ເຕັມຢູ່ທຸກຄົນເດ້. ຍາດດຽວໄຕ້ເລີຍນະ ຄືວ່າຍາດຜູ້ບ່າວກັນບໍ່ບາດນີ້. ບັນດາສາວໆເຂົາເຈົ້າກໍໄດ້ເນາະ ກຳລັງລົງມາ ບ້ານທາດນາງລາວ. ວັນສິນວັນພະເຂົາເຈົ້າຈະໄດ້ມານະ ພີ່ນ້ອງຊາວບ້ານເຂດນີ້ ບໍ່ວ່າແຕ່ຜູ້ແຊຜູ້ສາວ ຫຼັກໆກໍຄືຜູ້ຍິງເຂົາເຈົ້າມາຫຼາຍເນາະ ຜູ້ຊາຍກໍມາຄືກັນທຸກຄົນ. ແຕ່ລະບ່ອນນະມີໝົດທຸກຄົນເນາະ ທຸກໆຈຸດ ປະມານ 3 ຫາ 5 ແມັດນະ ເພິ່ນດອນມີບ່ອນປັກໄວ້ນີ້ນະ. ບໍ່ຈຳເປັນຊິໄປປັກຢູ່ຫັ້ນໝົດໄດ໋ພີ່ນ້ອງເອີຍ. ບັນດາສາວໆ ບັນດາຊາວບ້ານເຂົາເຈົ້າມາ. ພຸດໂທ ພຸດໂທ ທຳໂມ ສັງໂຄ ແລ້ວກະຈະເລີນພອນເນາະ ກະຖືວ່າເປັນວັນເດືອນປີ ໃນວັນສິນວັນພະນີ້ເພິ່ນຈະບໍ່ໄດ້ປະໄດ້ໄລ່ເນາະ ສິລະວັດ ຫຼືວ່າເຖົ້າແກ່ແນວໂຮມບ້ານ ເຂົາເຈົ້າຈະມາແຕ່ງຂັນ ບໍ່ວ່າຊິເປັນຂັນຫ້າ ຂັນແປດ ອີ່ຫຍັງຕ່າງໆ ເພິ່ນສິ່ງສັກສິດແຫ່ງນີ້ນະ ແລະ ການຂະໜົບທຳນຽມ ຮີດຄອງປະເພນີອັນດີງາມ ຕັ້ງແຕ່ບູຮານນະການມາເຖິງປັດຈຸບັນນີ້. ໄດ້ ພີ່ນ້ອງເອີຍ ໄດ້ເຊີດຊູບູຊາ. ບຸນຄຸນນີ້ແຫຼະເນາະ ມື້ນີ້ກໍເປັນ ນີ້ແຫຼະທຸກຄົນເນາະ ເຮົາໄດ້ມາກາບໄຫວ້ຂໍພອນຫຼາຍຄູ່ຫຼາຍຄົນ ບໍ່ວ່າຊິຕ່າງບ້ານຕ່າງເມືອງຕ່າງແຂວງ ໄປເຮັດວຽກເຮັດງານບໍ່ໄດ້ມາເນາະ ບໍ່ໄດ້ມາທຸກຄົນ ໄດ້ມາເອົາບຸນນຳກັນກໍໄດ້ທຸກຄົນ ໄປຮອດຈອດເຖິງ ຂໍໃຫ້ເບິ່ງຄລິບນີ້ແລ້ວໄປໃຫ້ຮອດຈອດເຖິງເນາະ ບຸນພະລາທີ່ເຄີຍສ້າງ ເອົານຳກັນພີ່ນ້ອງ ເບິ່ງນຳກັນ ຊົມນຳກັນ ຢູ່ທີ່ບ້ານທາດນາງລາວ ວັດພະທາດນາງລາວ ເມືອງວິລະບູລີ ແຂວງສະຫວັນນະເຂດເນາະ ໄດ້ພີ່ນ້ອງ ເປັນວັດພະທາດທີ່ສັກສິດ ຄູ່ບ້ານຄູ່ເມືອງຂອງຊົນເຜົ່າຜູ້ໄທ ກົກເຄົ້າຂອງເຜົ່າຜູ້ໄທ ເລືອດເນື້ອເຊື້ອໄຂຂອງເຜົ່າຜູ້ໄທແຕ່ກີ້ທຸກຄົນເນາະ ກົກເຄົ້າ ຫຼືວ່າປະຫວັດຄວາມເປັນມາອີ່ຫຍັງນີ້ ອັນນີ້ກໍບໍ່ຮູ້ພໍເທົ່າໃດເນາະ ກະເປັນລູກຫຼານຂອງເຜົ່າຜູ້ໄທທາງເມືອງອັດສະພອນ ໄດ້ມາ ໄດ້ໂອກາດ ໄດ້ມາຂໍພອນ ໄດ້ມາກາບໄຫວ້ກະລາບູຊາ ກໍດີມົກດີໃຈ ອີ່ມອົກອີ່ມໃຈ ໄປນຳກັນພີ່ນ້ອງເນາະ. ໃຫ້ເວລາເນາະ ອອກຕົນຍາດໂຍມເຮົາ ຖືວ່າຕອນນີ້ກໍຄ່ຳແລ້ວ ໄຫວ້ເລີຍກໍມີຫຍັງກໍ ມີແຕ່ກະກຽມ ຊັກຊວນອວນຕ້ານລູກຫຼານຍາດຕິພີ່ນ້ອງ ມາສ້າງກຸສົນບຳເພັນກຸສົນພາວະນາ ມາເສີມຕໍ່ບຸນ ໂຊກຊະຕາບາລະມີ ວ່າໃໝ່ດູ ມີຫຍັງກໍ ຢູ່ໄດ້ເທົ່າໃດກໍ. ໄດ້ ໄດ້ ຊິເຮັດດອກ ບໍ່ຍາກດອກ. ສົ່ງຄິວອາມາເດີ. ລິຂະສິດໄດ້ເພງນີ້ນະ. ຢ່າມັນແຫຼະ ເຮົາກໍໃຊ້ໄດ້ໄໝ ຖ່າຍຜູ້ສາວເອົາ ເຫັນຜູ້ສາວງາມ ໃຜຊິອົດໄດ້. ໂອ້ ລົງມາຂໍພອນກັນເນາະນີ້ກະ ກ່ອນເຮັດແດນຜູ້ຍ່າຜູ້ຍິງ ຜູ້ຊາຍກໍລົງເດີພີ່ນ້ອງ ມີແຕ່ຜູ້ຫຼໍ່ໆເນາະ. ມາບ້ານທາດນີ້ບໍ່? ບ້ານນາຍົມ ບ້ານນາຍົມພຸ້ນ ໄທນາຍົມທຸກຄົນ. ກ່ອນເຫັນແຕ່ຜູ້ແຊຜູ້ສາວນະ ບາງເລີນີ້ ຜູ້ບ່າວເຂົາກໍມາຫຼາຍພີ່ນ້ອງ. ໂອ້ ທີມງານເງິນບາດ ທີມງານເງິນບາດທຸກຄົນເດ້. ເວລາລົງມາແບບນີ້ເນາະ ຊາວບ້ານເຂົາເຈົ້າກໍຈະນຳລູກນຳຫຼານລົງມາເພື່ອເບິ່ງ ແລ້ວກະຕາມຮີດຄອງຕໍ່ໄປ ກະເຂົາເຈົ້າແຫຼະພີ່ນ້ອງ ຊິໄດ້ສືບທອດໃຫ້ຄົນລຸ້ນຫຼັງໄດ້ສືບທອດປະຕິບັດຕາມຮີດຄອງປະເພນີອັນດີງາມເນາະພີ່ນ້ອງເນາະ. ອັນນີ້ເປັນການຖ່າຍຮູບຂອງສາວໆ ເປັນທີ່ລະລຶກເນາະ. ມາແຕ່ບ້ານເລີຜູ້ສາວ? ແກ້ວວິໄລ. ບ້ານແກ້ວວິໄລ ເອີແຫຼະ ມີແຕ່ສາວບ້ານແກ້ວວິໄລເນາະ ມານີ້ເນາະ. ສາວບ້ານທາດໄປເຊີເລີໝົດເຊີ. ສາວບ້ານທາດໄປເຮັດວຽກມາແລ້ວ. ເຂົາໄປເຮັດວຽກໝົດແລ້ວ ເຈົ້າບໍ່ທັນໄດ້ໄປເຮັດວຽກຊື່ໆ. ຂາຍເຄື່ອງຢູ່ບ້ານ. ຂາຍເຄື່ອງຢູ່ບ້ານ. ເອົ້າ ຢູ່ໃສເຊີເລີ ຄືວ່າໄປຢູ່ບ້ານແກ້ວວິໄລ ມີເຫັນ ຂາຍເຄ້ກ ທາງເລີ. ຂາຍເຄ້ກ. ຂາຍເພື່ອວ່າ ຂາຍເຄ້ກ ຂາຍເຄ້ກ. ຢູ່ທາງເລີຫານນະ ບັກເທີວັນເກີດອ້າຍຮອດກໍມີເດ້. ນີ້ເຄີຍເຫັນຢູ່ ເຄີຍເຫັນ ເຄີຍເຫັນ ຮະ ຕິກຕັອກຢູ່ນີ້. ຢູ່ທາງມີໄຊນະບໍ່ ຕິດກັນຫັ້ນນະ. ຢູ່ເຄີຍຊື້ຢູ່ຄົນລະຟາກທາງ. ຊື່ເລີ ພໍໄດ້ໄປຖາມຫານະ. ຢູ່ບ້ານເລີວ່າແກ້ວວິໄລບໍ່? ອໍ ຊື່ເລີຜູ້ສາວ. ດອກອໍ. ນົກ ນາງນົກ. ດອກອໍ. ດອກອໍເດ້ ນາງດອກອໍ. ດອກອໍ. ດອກອໍເດ້ທຸກຄົນ. ສາວດອກອໍເດີ ຜູ້ເລີຢູ່ແຖວເມືອງວັງນະ ຂາຍເຄ້ກວັນເກີດ. ອຸດໜູນໄດ້ ແຕ່ວ່າເນາະ ຕ້ອງໄປສັ່ງລ່ວງໜ້າເນາະ ຄັນຈະໄດ້ລາຍຊື່ຊະເນາະ. ຢູ່ຮ້ານກໍເຮັດໄວ້. ຢູ່ຮ້ານກໍເຮັດໄວ້ ຖ້າແຕ່ໃສ່ລາຍຊື່ລຽບຮ້ອຍໂລດ. ໂອ້ ເຮັດຕາມສັ່ງບໍ່ ເຮັດເຄ້ກ? ເຮັດຕາມສັ່ງກໍເຮັດ ເຮັດໄວ້ແດ່ ເຮັດໄວ້ແດ່. ເຈົ້າຂອງຮ້ານກໍຍັງໂສດຢູ່ບໍ່? ໜ້າຈະມີໂສດ. ອໍ ໜ້າຈະມີໂສດພີ່ນ້ອງ. ມີໂສດ. ຂອບໃຈຫຼາຍໆເດີຜູ້ສາວເດີ. ພໍດີໂຄສະນາຂາຍເຄ້ກໃຫ້ລາວພ້ອມພີ່ນ້ອງ ນ້ອງດອກອໍເນາະ. ອັນນີ້ກໍຖ່າຍຮູບ ຊິຖ່າຍຮູບບາດນີ້. ໂອ້ຍ ງາມຢູ່ດອກ ໄປຖ່າຍກະ. ຮະ? ນ້ອງຕ່າຍ. ອອລະໄທບໍ່? ຕ່າຍອອລະໄທບໍ່? ຕ່າຍ ຕ່າຍຊື່ໆ ນ້ອງຕ່າຍບ້ານແກ້ວວິໄລເນາະ. ໂອ້ ມາແຕ່ບ້ານແກ້ວວິໄລ. ນານ້ຳຊ້າງ ມານານ້ຳຊ້າງ. ເອົ້າ ເດົາໄປກ່ອນລະຫວ່າງເລີນີ້ເນາະ. ຄົນລະບ້ານເນາະ. ແມ່ນ. ໝູ່ດຽວບໍ່? ໂດຍ. ອໍ ສາວບ້ານນານ້ຳຊ້າງ ຜູ້ໄທບ້ານນານ້ຳຊ້າງ ຜູ້ໄທບ້ານນານ້ຳຊ້າງນີ້ເນາະ. ໂດຍ. ມາຄູ່ມື້ບໍ່? ມາຍາມວັນສິນນະ ມາຄູ່ມື້ບໍ່? ມາບາງເດືອນ ບາງເດືອນ. ແມ່ນ ບາງເດືອນກໍມາ ບາງເດືອນກໍບໍ່ໄດ້ມາ. ແລ້ວລະດຳນາ ແລ້ວດຳນາແລ້ວກໍມາ. ເອີ ຫາກະແລ້ວດຳນາ. ໂດຍ. ນາກວ້າງບໍ່? ກໍບໍ່ໄດ້ກວ້າງ ສອງທົ່ງ. ດຳເອງບໍ່ ຫຼືວ່າຈ້າງ? ດຳເອງ ດຳເອງ. ພີ່ນ້ອງໄປຊ່ອຍບໍ່? ພີ່ນ້ອງໄປຊ່ອຍ. ໂອ້ ດຽວບໍ່ທັນແລ້ວແຕ່ເຮົາແລ້ວຊິໄປດຳຊ່ອຍ. ຊິໄປດຳ ທີມງານເນາະ ດຳກິນຕົ້ມໄກ່ເນາະ ບໍ່ເອົາຄ່າຈ້າງ. ເອີ ເລີຍັງໂສດບໍ່? ໂສດ ໂສດ ໂສດ. ເອົ້າ ຂີ້ຮ້າຍ ມີແຕ່ຜົວມັກ ບໍ່? ໂອ້ ຄົນວ່າງາມບໍ່ ຂີ້ຮ້າຍເດ້ບັດນີ້. ເອີ ຍັງບໍ່ທັນໄດ້ເຄີຍເຫັນຈັກເທື່ອ ແຕ່ເຮົາກໍຊິໄດ້ຊູ້ໄດ້ແຟນຈັ່ງໃດເນາະ. ບໍ່ໄດ້ຊູ້ໄປຊິເລີເລີຍເນາະ ຢູ່ແຕ່ເຂດເມືອງວັງນີ້ບໍ່? ໂດຍ. ຮຽນຈົບເລີຍບໍ່? ຮຽນຈົບແລ້ວ ຮຽນຈົບພ້ອມກັບໝູ່. ເອີ ຈົບ ມ.7 ປີນີ້ເລີຍ? ປີແລ້ວນີ້ ປີແລ້ວນີ້. ໂດຍ. ຢ້ານວ່າປານເຂົານາງນົກນ້ອຍບ້ານນາແກ ບໍ່ແມ່ນເນາະ? ບໍ່ ອັນນັ້ນລຸ້ນຫຼັງ ລຸ້ນຫຼັງ ຄົນລະລຸ້ນ. ໂດຍ ເຂົາຫາກໍຈົບປີນີ້ແຫຼະ. ໄປຕໍ່ຊິເລີບັດນີ້ ໄປຮຽນແພດບໍ່ ຮຽນໝໍ? ວ່າຈະໄປຮຽນຕໍ່ພາສາ. ພາສາ ໂອ້ ພາສາເບິ່ງ ອັງກິດບໍ່ ຫຼືວ່າ ຮຽນຈົບແລ້ວມາແປໃຫ້ຊຸມຂ້ອຍເດີ ຢູ່ເມືອງວັງ. ເອີ ໃນເລື່ອງກໍຂໍໃຫ້ປະສົບຜົນສຳເລັດເດີ ຜູ້ສາວຄົນງາມເດີ. ໂດຍ. ໃຫ້ຂອບໃຈຫຼາຍ ໆ ຂອບໃຈຫຼາຍໆ ໃຫ້ຄຳສຳພາດອາລົມ. ຕາເວັນກໍກຳລັງຊິຕົກພໍດີນະທຸກຄົນນະເນາະ. ນີ້ແຫຼະບັນຍາກາດຍາມແລງໆ ດົນໆເຮົາຈະໄດ້ມາເທື່ອໜຶ່ງ ເຮົາກໍໄດ້ໂອກາດມາກົງກັບວັນສິນວັນພະເນາະທຸກຄົນເນາະ. ຖືວ່າໂຊກດີຫຼາຍມື້ນີ້ກະນະທຸກຄົນເອີຍ. ນີ້ເຂົາເຈົ້າກໍມາພ້ອມຄອບຄົວທຸກຄົນ. ອັນນີ້ຈະເປັນຮູບປັ້ນຊ້າງງ່າກ້ຽວກອດ ແຕ່ສະໄໝເຈົ້ານາງລາວ ເຈົ້າປົກຄອງເມືອງວັງ ເພິ່ນທີ່ເສຍ ແລ້ວກໍເປັນພະທາດຍ່ານາງລາວນີ້ແຫຼະທຸກຄົນເນາະ. ແລ້ວເພິ່ນຈະສ້າງຮູບປັ້ນຈຳລອງໄວ້. ແຕ່ກີ້ມັນຈະເປັນອັນນີ້ເນາະ ຊ້າງນີ້ມັນຈະເປັນງ່າກ້ຽວກອດໄດ້ທຸກຄົນເນາະ ທີ່ຊ້າງສະໄໝແຕ່ກີ້ເນາະ. ເພິ່ນຈຳລອງໄວ້ກໍຖືວ່າເປະແບບຕາມທີ່ຮູບເພິ່ນເລີຍນະທຸກຄົນນະເນາະ. ຕັ້ງສະຫງ່າໃກ້ກັບພະທາດນາງລາວເນາະ. ນີ້ພີ່ນ້ອງ ດັ່ງທີ່ເຫັນເນາະ ເພິ່ນຈະຍ້າຍພີ້ແລ້ວນະ. ຖືວ່າເປັນສິ່ງສັກສິດຄູ່ບ້ານຄູ່ເມືອງຂອງຊົນເຜົ່າຜູ້ໄທ ເຂດເມືອງວັງ ອ່າງຄຳ ເມືອງວັງ ເມືອງວິລະບູລີເນາະທຸກຄົນເນາະ. ສະຖານທີ່ກວ້າງຂວາງທຸກຄົນ ເຮົາໄດ້ມາເບິ່ງມາຊົມເນາະ. ຫວ່າງນີ້ຈະເປັນບ່ອນກະລາບູຊາເອົາຜູ້ເລີບໍ່ມີແພ ບໍ່ມີຫຍັງຕ່າງໆເນາະ ຫຼືວ່າກໍເປັນການບູຊາ ແລ້ວແຕ່ຜູ້ເລີຊິບູຊາ ແລ້ວກະເປັນບ່ອນໂມ້ບຸນເນາະ. ຫຼັງຈາກໄດ້ເງິນທຶນຮອນແລ້ວກໍຈະມາສ້າງກຳແພງນີ້ບໍ່ ສ້າງກຳແພງອ້ອມໄປໝົດທຸກຄົນເນາະ. ມາສ້າງໃຫ້ວັດວາອາຮາມແຫ່ງນີ້ມີຄວາມຈະເລີນຮຸ່ງເຮືອງຂຶ້ນໄປເລື້ອຍໆເນາະ. ຫຼັງຈາກຄ່ຳໆຈັກໜ້ອຍແບບນີ້ ເຂົາເຈົ້າກໍມາຫຼາຍເຂົ້າຫຼາຍເຂົ້າ ຊາວບ້ານກະ ພີ່ນ້ອງເອີຍເນາະ. ວ່າຈະເປັນຜູ້ຊາຍຜູ້ຍິງ ຈະຕ້ອງມີແພບ່ຽງບ່າຍ ສ່ວນຫຼາຍກໍຈະເປັນຊົງຂາຍາວ. ຜູ້ຍິງນີ້ຕ້ອງຄູ່ຄົນຈະຕ້ອງໄດ້ນຸ່ງສິ້ນນະ ຖອດເກີບເຂົ້າໄປຂອບເຂດພະທາດນາງລາວນີ້ ພີ່ນ້ອງເນາະ. ນີ້ກໍທະຍອຍມາໃໝ່ໆນີ້ພີ່ນ້ອງ. ຄ່ຳມາ ຄ່ຳມາໄປແຮງຫຼາຍເລີຍຄົນນະທຸກຄົນເດີເນາະ. ເຮົາກັບເອົາມາວັນນີ້ລົດຈະຫຼາຍເນາະທຸກຄົນເນາະ ທີ່ມາຂໍພອນ ຫຼືວ່າມາກະລາບູຊາສິ່ງສັກສິດແຫ່ງນີ້ນະທຸກຄົນນະເນາະ. ຖ້າວ່າ ຝົນບໍ່ຕົກລັດທາງເນາະ ຫຼືວ່າບໍ່ມີອຸປະສັກຫຍັງນີ້ແຮງຫຼາຍ ຄົນມາວັນສິນວັນພະຈະເຕັມໄປໝົດ ເຂົາຈອດລົດແຖວນີ້ເນາະ. ສະຖານທີ່ກວ້າງຂວາງທຸກຄົນເດ້ ມາເມື່ອກ່ອນກໍບໍ່ມີເນາະ ບໍ່ມີກຳແພງ ແລ້ວກໍບໍ່ມີ ນີ້ເພິ່ນສ້າງນີ້ ບາດນີ້ເພິ່ນເຮັດຄາວດຽວ ພຽງແຕ່ປີດຽວພີ່ນ້ອງນະ. ອໍ ຜູ້ຂ້າໄດ້ພູດຢູ່ເຊໂນເດີ. ສຳລັບຄລິບວິດີໂອນີ້ເນາະ ເຮົາກໍໄດ້ມາທ່ຽວບັນຍາກາດໃນຍາມແລງໆ ທີ່ບ້ານທາດນາງລາວ ຊົນເຜົ່າຜູ້ໄທ ແລ້ວກໍມາກາບໄຫວ້ຂໍພອນພະທາດນາງລາວ ນຳເອົາພາບບັນຍາກາດໃນຍາມແລງໆ ວັນສິນ ພີ່ນ້ອງ ມື້ນີ້ເນາະ. ແລ້ວກໍຝາກກົດໄລກົດແຊ ກົດຕິດຕາມ ຂອບອົກຂອບໃຈທີ່ສະຫຼະເວລາອັນມີຄ່າມາຕິດຕາມຮັບຊົມເນາະ. ບ່າວວົງກໍຊິມີຊ່ຳນີ້ນະທຸກຄົນນະ ຕິດຕາມ EP ຕໍ່ໄປກັນແລ້ວກັນເດີ ຫຼືວ່າບ້ານເລີເມືອງເລີ ທີ່ຄິດຮອດເນາະ ຫຼືວ່າທີ່ເຄີຍມາໃນສະຖານທີ່ແຫ່ງນີ້ ກະເອົາບຸນນຳກັນພີ່ນ້ອງ ຫຼືວ່າຜູ້ເລີບໍ່ໄດ້ເຄີຍເຫັນເນາະ ບໍ່ວ່າຊິຢູ່ທາງພາຍໃນຕ່າງປະເທດ ທີ່ຍັງບໍ່ເຄີຍມາຈັກເທື່ອນະ ເຮົາກະເອົາມາຝາກມາຕ້ອນເນາະ ມາເບິ່ງມາຊົມນຳກັນພີ່ນ້ອງ ໃຫ້ໄດ້ເຫັນ ບໍ່ວ່າຊິຢູ່ທາງພາຍໃນ ແລະ ຕ່າງປະເທດນະທຸກຄົນນະເນາະ. ໂອ້ ພາກັນເມືອແລ້ວບັດນີ້ເນາະ ແລ້ວແຫຼະ. ເຮົາກໍຊິໄດ້ປິດຄລິບພຽງເທົ່ານີ້ນະພີ່ນ້ອງ ຂໍຂອບໃຈທີ່ສະຫຼະເວລາອັນມີຄ່າມາຕິດຕາມຮັບຊົມເດີ ເອົາບຸນນຳກັນຄລິບນີ້ເນາະ.